ໄດ້ຕິດໄດ້ບາດນີ້. ໄດ້ຕິດແລ້ວ? ໂດຍ. ເອົ້າ ບໍ່ ຕິດແລ້ວບໍ່? ຍັງ ງົບເນາະ ບ່າວນິວລາວຊິຕິດໃຫ້. ບ່າວນິວບອກພໍ່ຊ່າງມື້ຄືນ. ໄດ້ຮັບຂ່າວດີອີກແລ້ວບໍ່ເຈົ້າ? ໂດຍ. ຊິໄດ້ກະໂຫຼຫ້ອງນ້ຳອີກບາດນີ້. ໂດຍ. ໂອ້ ຄັກແທ້ ດີໃຈບໍ່? ໂດຍ. ສະແດງວ່າເຈົ້າໄດ້ຕິດກະໂຫຼເບິດເລີຍເນາະ ເຮືອນກະໄດ້ຕິດ ຫ້ອງນ້ຳກະໄດ້ຕິດເນາະ. ໂດຍ. ໂອ້ ບຸນເຈົ້າອີ່ຫຼີສາຍຟ້າເອີຍ. ໂດຍ. ໂທຫາໝູ່ ໃຫ້ໝູ່ພາໄປ. ໂດຍ. ໄປ ແວ່ນຊິໄປເລີຍໄດ໋. ໂດຍ. ເອົາເງິນໃຫ້ນີ້ ໃຫ້ໄປຕັດຜົມເດີ. ໂດຍ. ພໍ່ຊ່າງມາຢືມລົດລະໄປກະໄດ້. ຢ່າມື້ອື່ນເຊົ້າບໍ່ແລະ ມື້ນີ້ ໄປ ແມ່ນວ່າຊິໄປລະໄປເລີຍໄດ໋ ມາຢູ່ນຳນ້ອງຄືເກົ່າໄດ໋ ເຫັນວ່າອ້າຍເອົາເງິນໃຫ້ໄດ້ກະເດີ. ໂດຍ. ອ່ະ ກະເອົາໃຫ້ ພໍໄດ້ໄປຕັດຜົມ ແມ່ນ ຊື້ຂະໜອກຂະໜົມ ມາເຕີມເງິນ. ແມ່ນ. ອັນນີ້ກະເປັນເງິນເຫຼືອທີ່ວ່າເອື້ອຍໃຈດີທາງເມືອງໄທແຫຼະ ເພິ່ນຝາກມາຊື້ເຄື່ອງຊື້ຫຍັງໃຫ້ສາຍຟ້າ ກະຊື້ເຄື່ອງເຮືອນນຳນີ້ແຫຼະເນາະ ແຕ່ເພິ່ນວ່າມັນເຫຼືອ ກະເລີຍວ່າແບ່ງໃຫ້ສາຍຟ້າແລ້ວມື້ວານນີ້ ແລ້ວກະຊິໃຫ້ບຸນທະວີນຳເພິ່ນວ່າເນາະ. ເອົາ ມີແຕ່ເຈົ້າກະນົບມືຂອບບຸນຂອບຄຸນເພິ່ນເດີ. ໂດຍ. ໂດຍ. ຂອບບຸນຂອບຄຸນເດີ ເອື້ອຍໃຫຍ່ໃຈດີ ເອື້ອຍໃຫຍ່ໃຈດີ ທາງຝັ່ງໄທ ທາງຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ສາທຸ. ມາຫຍັງພະ? ຫຶ? ມາຫາອ້າຍ. ຄິດຮອດອ້າຍບໍ່? ຫຶ? ແມ່ນບໍ່? ຄິດຮອດ. ເອົ້າ ຄືຊິ ຈັກມື້ແລ້ວຊຸດນີ້? ນຸ່ງມື້ຄືນ ນຸ່ງມື້ຄືນນີ້ ອາບນ້ຳມື້ຄືນນີ້ແຫຼະ. ຫາກັນນຸ່ງຄືນນີ້? ໂດຍ. ແມ່ນຊະບໍ່? ໂດຍ. ມື້ວານນີ້ນຸ່ງໂຕໃດວານນີ້? ວານນີ້ນະ ວານນຸ່ງໂຕ ຊຸດກິລາບໍ່? ໂດຍ. ໂຕເສື້ອກິລາບໍ່? ໂດຍ. ສົ້ງນີ້ຈັກມື້ແລ້ວສົ້ງ? ແມ່ເຮົາກໍຊັກສົ້ງອັນນີ້. ຊັກມັນແດ່ເດີ ມີແຕ່ໃສ່ເບິ່ງແດ່ ເປື້ອນເບິດແລ້ວນີ້. ຮູ້ຈັກຮັກສາມັນແດ່ ຊື້ໃຫ້ແລ້ວກໍ ໂຕໃໝ່ກໍໃສ່ແລ້ວບໍ່? ຮະ? ພໍດີເລີຍ ພໍດີຄືກັນ ພໍດີຄືກັນ. ໂດຍ. ອຸ່ນຢູ່ບໍ່? ອຸ່ນຢູ່. ໃສ່ ໄດ້ສົ້ງຂາຍາວເລີຍ ໃສ່ສົ້ງຂາຍາວເນາະ ຕະກີ້ບໍ່ມີແລ້ວບໍ່ໃສ່. ມັກບໍ່ໃສ່ສົ້ງຂາຍາວບັດນີ້? ມັກຢູ່ບໍ່? ໂດຍ. ມັນໜາວເຫັນເນາະ. ສະບາຍດີປ້າລຸງແດ່. ດີປ້າລຸງ. ມື້ຄືນໄປຫຼິ້ນບຸນ ມື້ຄືນນີ້. ໄປຫຼິ້ນບຸນບໍ່? ໄປກັບໃຜ? ໄປກັບພໍ່ຊ່າງແມ່ສຸກ. ໄປກັບພໍ່ຊ່າງແມ່ສຸກ. ໂດຍ. ພໍ່ຊ່າງຢູ່ເຮືອນບໍ່ດຽວນີ້? ບໍ່ ລາວເມືອ. ອ້າວ ລາວເມືອເລີຍ. ໂດຍ. ເອົາ ແສດງວ່າມື້ຄືນຍັງພາໄປຫຼິ້ນບຸນຢູ່. ໄປບຸນ ຫຼິ້ນບຸນແລ້ວມາບັດນີ້ມາສົ່ງສຸເອົາແລ້ວລາວກໍເມືອ. ມາສົ່ງເຈົ້າ ແລ້ວລາວກໍເມືອ. ລາວເມືອຈັກໂມງ? ມື້ຄືນນີ້ 8 ກວ່າໂມງແຫຼະ. ໂອ້ ລາວເມືອ 8 9 ໂມງ. ໂດຍ. ລາວເມືອຫຍັງຫັ້ນນະ? ເມືອສີເຂົ້າ. ເມືອສີເຂົ້າ. ໂດຍ. ແມ່ນຢູ່ບໍ່ ເມືອສີເຂົ້າເນາະ? ບຸນຢູ່ບ້ານລາວມີ. ມີບຸນບ້ານລາວອີກ. ໂດຍ. ໂອ້ ບຸນຫຍັງຫັ້ນນະ? ບຸ ມ່ວນບໍ່ໄປຫຼິ້ນບຸນນະ? ມ່ວນຢູ່. ເບິດບໍ່ເງິນ? ເຮົາໃຫ້ແມ່ສຸກ 50. ໃຫ້ແມ່ສຸກ 50. ໂດຍ. ແບ່ງກັນອີກ. ເຮົາ 50 ຄົນດຽວເຮົາ. ເບິດບໍ່ເງິນເຈົ້າ? ເບິດ. ແມ່ສຸກເດ້ຊະ? ແມ່ສຸກເຮົາກໍບໍ່ຮູ້. ແມ່ສຸກພາໄປຫຼິ້ນກຸ້ງໄກ່. ໄປຫຼິ້ນກຸ້ງໄກ່. ໂອ້ ຕາກລົມໄປຕາກລົມມາ ພີ່ນ້ອງເນາະ ບໍ່ໃສ່ກໍຈົນເປັນຫວັດແລ້ວບັດ ພີ່ນ້ອງ. ໂອ້ຍ ຂີ້ມູກຕັນດັງ ຂໍໂທດຂໍອະໄພນຳເດີພີ່ນ້ອງເດີ. ເຮົາຍັງບໍ່ມາອີກບໍ່ ມາສີເຂົ້າ? ໂດຍ. ເອົາ ແລ້ວຊິມາມື້ໃດ? ແມ່ສຸກວ່າຢ້ານມື້ອື່ນພຸ້ນແຫຼະ ເຮົາຈະແມ່ສຸກຊື່. ເຂົາສັ່ງຫາ? ໂດຍ. ມື້ອື່ນພຸ້ນລະມາ. ເຮົາເບິ່ງນີ້. ສະແດງວ່າມື້ນີ້ລາວບໍ່ເຮັດວຽກອີກແມ່ນບໍ່? ໂດຍ. ກໍໂລຫ້ອງນ້ຳໄດ້ຕິດໄດ້ບັດນີ້. ໄດ້ຕິດແລ້ວ? ໂດຍ. ເອົ້າ ບໍ່ ຕິດແລ້ວບໍ່? ຍັງ ງົບເນາະ ບ່າວນິວລາວຊິຕິດໃຫ້. ບ່າວນິວບອກພໍ່ຊ່າງມື້ຄືນ. ໄດ້ຮັບຂ່າວດີອີກແລ້ວບໍ່ເຈົ້າ? ໂດຍ. ຊິໄດ້ກະໂຫຼຫ້ອງນ້ຳອີກບັດນີ້. ໂດຍ. ໂອ້ ຄັກແທ້ ດີໃຈບໍ່? ໂດຍ. ສະແດງວ່າເຈົ້າໄດ້ຕິດກະໂລເບິດເລີຍເນາະ ເຮືອນກໍໄດ້ຕິດ ຫ້ອງນ້ຳກໍໄດ້ຕິດເນາະ. ໂດຍ. ໂອ້ຍ ບຸນເຈົ້າອີ່ຫຼີສາຍຟ້າເອີຍ ບຸນເຈົ້າອີ່ຫຼີ ດີໃຈນຳເດີຊະເດີ. ໂດຍ. ຕິດໃຫ້ແລ້ວກໍຮັກສາເອົາ ເພິ່ນຕິດໃຫ້ເຮັດໃຫ້ເດີ. ໂດຍ. ຊຸມອ້າຍກໍບໍ່ໄດ້ສູ່ຢູ່ນຳໄດ໋ບາດນີ້ ຄືເຫັນໄດ້ຊຸມອ້າຍກໍບໍ່ໄດ້ຢູ່ນຳເບິດມື້ເບິດເວັນຄືແຕ່ເກົ່າ ມາຫາໜ້ອຍໜຶ່ງແລ້ວກໍໄປວຽກທາງອື່ນຕໍ່. ເຈົ້າກໍຕ້ອງຢູ່ຄົນດຽວໃຫ້ໄດ້ເດີ ບໍ່ແມ່ນຊິເມືອແຕ່ນຳພໍ່ຊ່າງໄດ້ເດີ. ລາວເມືອເຮືອນລາວກໍຢ່າລາວ ຄັນວ່າຈະເມືອຫຼິ້ນກັນດົນໆ ເມືອເທື່ອໜຶ່ງໄດ້ຢູ່ເດີ. ໂດຍ. ຄັນເມືອຢູ່ນຳລາວເລີຍ ແລ້ວບໍ່ຕ້ອງເມືອກໍຢ່າ ເພາະເຮືອນຊານເຈົ້າກໍແລ້ວເດ້ ຢູ່ເຮືອນໂຕເອງນີ້ດີສຸດເດີ. ໂດຍ. ພະຍາຍາມຮັກສາຄວາມສະອາດ ມ້ຽນອະນາໄມຫັ້ນແຫຼະ ເຮືອນຊານກະ ຫ້ອງນອກຫ້ອງນ້ຳກໍຖູຢູ່ບໍ່? ຖູຢູ່. ໂອ້ ເຫັນໜ້າຂຶ້ນມາດູ ເອີຍເນາະ ໄດ້ຮັບຂ່າວດີກໍດີໃຈນຳ ເພິ່ນຊິຕິດກະໂລຫ້ອງນ້ຳໃຫ້ຕິ? ໂດຍ. ຕິດເບິດເລີຍສອງຫ້ອງບໍ່? ໂດຍ ຕິດເບິດເລີຍ. ແລ້ວເອົາຂຶ້ນສອງແຜ່ນ ຜູຝາມັນ ເອົາຂຶ້ນຝາຫ້ອງນ້ຳອີກ? ໂດຍ ສອງແຜ່ນ. ຄັກແລ້ວເນາະ ຕອນນີ້ຍັງບໍ່ ໂອເຄຊະ ປະ ໄປເບິ່ງເຮືອນເຈົ້າພຸ້ນແລ້ວ ປະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ພົບພໍ້ກັນອີກຄືເກົ່າເຊັ່ນເຄີຍກັບນ້ອງພັດໄຊ. ຫຼັງຈາກທີ່ວ່າມື້ເຊົ້ານີ້ທາງນ້ອງພັດໄຊກໍໄດ້ໄປຫາທາງນ້ອງນ້ອຍເນາະ ທີ່ວ່າເພິ່ນເຈາະນ້ຳຫັ້ນແຫຼະ ພີ່ນ້ອງເອີຍ ມື້ນີ້ກະ ຫຼັງຈາກນັ້ນກະອອກມາຫານ້ອງສາຍຟ້າກ່ອນວ່າເນາະ ຄິດວ່າທາງພໍ່ຊ່າງເພິ່ນຢູ່ ພີ່ນ້ອງເອີຍ ບໍ່ຍາກເນາະ ຊິມາອັບເດດເຮືອນຊານນ້ອງສາຍຟ້າໃຫ້ພີ່ນ້ອງເບິ່ງນຳກັນ ພີ່ນ້ອງເອີຍ ແລ້ວກໍຊິໄດ້ໄປວຽກທາງອື່ນຕໍ່ ກໍຍັງບໍ່ຮູ້ວ່າຊິໄປທາງໃດຕໍ່ ພີ່ນ້ອງເອີຍເນາະ ໄປເລື້ອຍໆ ວ່າຊັ້ນຊະ. ກໍຊິບໍ່ໄດ້ປັກຫຼັກຢູ່ເຮືອນສາຍຟ້າແລ້ວ ພີ່ນ້ອງເນາະ ມີແຕ່ຊິມາຖ່າຍໃຫ້ FC ເບິ່ງມື້ລະຄລິບໄດ້ໆ ນີ້ພີ່ນ້ອງເນາະ. ໂອ້ ບ່າວບີ້ຮອດພີ້ແລ້ວເຈົ້າເນາະ ຈວດອີ່ຫຼີເຈົ້າກໍເນາະ. ໂດຍ ໂດຍ ແມ່ນບໍ່? ມາ ມາກໍມາບໍ່? ໂດຍ ມາກໍຮອດ ຮະ? ມານີ້ເລີຍບໍ່ ຫຼືວ່າເຂົ້າໄປພຸ້ນເລີຍ? ຂ້ອຍເຂົ້າໄປພຸ້ນແລ້ວ. ໂອ້ ອອກມາແຕ່ພຸ້ນແລ້ວບໍ່? ໂດຍ ອອກມາແລ້ວ ໄດ້ຮຽບຮ້ອຍ ກຳລັງເຈາະ. ໂອ້ ກຳລັງເຈາະບໍ່? ແມ່ນ ໆ ໂອ້ ຈັກໜ້ອຍພຸ້ນແຫຼະ. ແປັບໜຶ່ງເດີພີ່ນ້ອງເດີ ບ່າວໄລໂທມາ. ພີ່ນ້ອງເອີຍເນາະ ເມື່ອກີ້ນີ້ກໍທາງບ່າວໄລເພິ່ນໂທມາເນາະ. ໂອ້ຍ ໂທມາກໍຍາກລຳບາກພີ່ນ້ອງເອີຍ ເພິ່ນຢູ່ໃນເຮືອນນ້ອງນ້ອຍພຸ້ນແຫຼະ ສັນຍານບໍ່ຢາກມີພີ່ນ້ອງເອີຍ ໂທຫາກັນກໍຍາກພີ່ນ້ອງເອີຍ. ເພິ່ນໂທມາຢາກໃຫ້ນ້ອງພັດໄຊຊື້ເຄື່ອງຕຳເຂົ້າໄປວ່າຊັ້ນເນາະ. ເຈົ້າຊິເຂົ້າໄປແລ້ວບໍ່? ຈັກໜ້ອຍພຸ້ນແຫຼະ. ໂອເຄ ໂອເຄຊັ້ນເນາະ. ໂອ້ ມັນບໍ່ສວຍແລ້ວ ມັນແລງພຸ້ນແຫຼະ ມັນທ່ຽງແລ້ວນີ້ກະ. ໂອ້ ແສດງວ່າຄືລາວເພິ່ນອັນນັ້ນແລ້ວເນາະ ຍັງບໍ່ທັນໄດ້ຕິດຕົວນີ້ເນາະ. ຕາມມືວຽກລາວ. ໃຊ້ສະກອດນີ້ຄືໃຜຕິດອັນນີ້? ຄືຕິດແນວນີ້ອັນນີ້? ບໍ່ ຕິດໄວ້ແລ້ວຍັງຊິໄວ້ໃຊ້ຢູ່ບໍ່? ຢ່າແລ້ວ ລາວຕິດໄວ້ເອງບໍ່? ນີ້ແມ່ນ ຢ່າລາວຕິດໄວ້. ຖ້າມັນຄັນມືເປື້ອນແລ້ວຢ່າໄປລູບ ຢ່າໄປຈັບເດີ ມັນຊິຂີ້ຮ້າຍ. ເບິ່ງແດ່ຮອຍມືເດ້ນີ້ ນີ້ດຳໆເລີຍແຫຼະ ຮອຍມືເຈົ້າເດ້. ແມ່ສຸກກໍບໍ່ໄດ້ເຮັດວຽກບໍ່ມື້ນີ້? ບໍ່. ບໍ່ມີແນວເຮັດຕິ? ເອີ ລະເນາະ. ເດ້ ຢາໜອກຢາແນວນີ້ເບິດແລ້ວນະ ຄືຍັງບໍ່ໄດ້ຢາຍຕົວນີ້ນີ້ ຄືບໍ່ພາກັນຢາຍຢາແນວໃຫ້ແລ້ວເລີຍນີ້? ບໍ່ນຳເນາະ. ຢາແນວກໍຍັງບໍ່ທັນແລ້ວ ມາພີ່ສາຍຟ້າ. ແມ່ສຸກວ່າລາວເຈັບທ້ອງ. ແມ່ສຸກເຈັບທ້ອງ? ໂດຍ ແຕ່ລາວ ໂອ້ ເພິ່ນຕິດແບບນີ້ເນາະ ໃສ່ແລ້ວເນາະ. ເຫຼັກສາກ ຈັບໄວ້ນີ້. ໂອ້ ຫົກອັນພຸ້ນບໍ່ນີ້? ນີ້ ນີ້ ຕິດໄວ້ ເດ້ລູກກະແຈ ແຈ. ໂອ້ ໂທ້ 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 ສຽບນີ້ ສຽບນີ້ ຈັ່ງໃຫ້ລາວສາກກໍສັບໄຟບໍ່ເຂົ້າເຮີ້ຍ. ໄປເບິ່ງ ໄປເບິ່ງຫ້ອງອື່ນບາດນີ້. ໂອ້ ເຮືອນກໍເປື້ອນດີເນາະ ຍັງບໍ່ທັນແລ້ວ ພາກັນອະນາໄມນີ້ ມາແລ້ວກໍປັດໄປນຳແຕ່ລະມື້ກະ. ຫ້ອງນີ້ນີ້ກໍໃສ່ຄືກັນເນາະ ໃສ່ທຸກຫ້ອງ. ເຫຼັກສາກເນາະ ໃສ່ເຫຼັກສາກຈັບໄວ້. ພໍ່ຊ່າງລາວກົບໄມ້ກໍລາວກົບຢູ່ໃນບໍ່? ບໍ່ ລາວກົບຕົວນີ້ເດ້ ລາວກົບຕົວເທິງໆ ກົບຫ້ອງບຸນທະວີນະ. ມັນຢາກເຕືອນ ລັອກບໍ່ໄດ້ ລັອກບໍ່ໄດ້ຊັ້ນບໍ່? ຕອນນີ້ກໍບໍ່ໄດ້ ມັນເປັນແນວໃດ? ໃສ? ມັນຊິລັອກບໍ່ໄດ້ ລັອກບໍ່ໄດ້ ລອງ ເບິ່ງ ເບິ່ງ ທາງໃນນີ້ ອັດເຂົ້າມາ ຕອນນັ້ນເຮົາຍັງລັອກໄດ້ ເບິ່ງ ທຸບເຂົ້າມາດູ ທຸບແລ້ວ ໃຫ້ລາວຊີ້ໃຫ້ໃໝ່ອີກ ໃຫ້ຊີ້ໃຫຍ່ໆກວ່ານີ້ອີກ ບໍ່ໄດ້ ນີ້ຕົວທາງລຸ່ມນະໄດ້ ຕົວທາງລຸ່ມ ບໍ່ໄດ້ ລອງເບິ່ງ ທາງລຸ່ມກໍບໍ່ໄດ້ບໍ່? ລອງເບິ່ງ ເຂົ້າມາ ເອົາລອງເບິ່ງໃສ່ຜ້າ ເມື່ອນ້ອງລັອກຢູ່ມື້ນະ ບໍ່ໄດ້ບໍ່? ມັນບໍ່ໄດ້ເດ້ ບໍ່ໄດ້ ບໍ່ຄືຫ້ອງເຮົາ ໂອເຄ ບໍ່ໄດ້ກໍແລ້ວ ໃຫ້ລາວແປງໃຫ້ ບໍ່ຍາກດອກ ສຳລັອກຊື່ໆ ຫ້ອງເຮົານະໄດ້ ຫ້ອງເຮົາ ພາກັນຢູ່ລ້າໆ ກໍມ້ຽນໄວ້ນຳແດ່ ເຮືອນຊານກໍມັນເປື້ອນຫົກ ຄັນບໍ່ມີວຽກກໍ ເນາະ ຫື? ເສື້ອ ເພິ່ນເຮັດໃຫ້ງາມແຫຼະ ຕ້ອງ ມັນ ສົມໃຫ້ ສົມກັບເພິ່ນເຮັດໃຫ້ໄດ້ເຮີ້ຍ ຮັກສາຄວາມສະອາດໄວ້ນຳແດ່ ໝອນແມນກັບຕົວໃດບໍ່ໃຊ້ກໍເກັບໄວ້. ເກັບໄວ້ ພັບໄວ້ ໄວ້ໃນຫ້ອງເຈົ້າຜູ້ກໍໄດ້ ຂະໜາດນັ້ນ. ຫ້ອງເຮົາມີຊຸດນອນ ຫ້ອງເຮົາ ຂຶ້ນ ມື້ເຊົ້ານີ້ບຸນທະວີອອກມາ. ຮະ? ບຸນທະວີຫາກໍມາບໍ່? ໂດຍ ມື້ເຊົ້າເຕັດ. ຫົດຢູ່ບໍ່ ຜັກຫຍ້າຂ່າຂີງຕາຍເບິດແລ້ວ? ໂດຍ. ເປັນໄດ ໄປພາໄປເບິ່ງດູ. ບໍ່ໄດ້ຢູ່ສອງມື້ພີ່ນ້ອງເນາະ ຢູ່ ສາມໄດ໋. ຮະ? ສາມໄດ໋. ສາມໄດ໋ບໍ່? ໄດ້ ໃຫ້ຈື່ເລີຍ. ໄມ້ກໍບໍ່ໄດ້ຢູ່ນຳ ຈັກພາກັນຫົດບໍ່ຫົດ ຫົດຢູ່ບໍ່? ຫົດຢູ່. ເວົ້າແທ້. ແທ້. ບໍ່ໄດ້ຫົດຈັກມື້. ມື້ເຊົ້ານີ້ງົວເຂົ້າ ມື້ເຊົ້ານີ້. ເຊົ້ານີ້ງົວເຂົ້າ ງົວເຂົ້າກິນເບິດແລ້ວ ຮຽບຮ້ອຍເນາະ. ແຫ້ງປານໃຫ້ກວ່າຍາມເດືອນ 4 ເດືອນ 5 ພີ່ນ້ອງເອີຍເນາະ. ບໍ່ໄດ້ຫົດກໍວ່າຫົດ ນີ້ຕົວະອ້າຍນະ. ຫົດຢູ່. ຫົດມື້ໃດ? ເອົ້າ ຫົດມື້ຊືນນີ້. ມື້ຊືນນີ້. ໂອ້ຍ ຢ່າເວົ້າຊະ ຕັ້ງແຕ່ສາມມື້ກ່ອນ ມື້ຊືນນີ້ກະ ມື້ວານນີ້ກໍ ຕາຍແລ້ວແຫຼະ ພີ່ນ້ອງ ກໍພາກັນຫົດແດ່ ແລະ ພັກລຳນານໜຶ່ງວ່າຮັກສາບໍ່ໄດ້. ເຄຍ ຮະ? ໄດ້ ຈັກເດ້ ບໍ່ຈັກບໍ່? ໃຊ່ ພັກນານດຽວນີ້ກໍພາກັນຢູ່ລາກກໍຫົດມັນແດ່ ມັນຕາຍໄປໂຕອື່ນກະ. ວານນີ້ພາກັນກິນຫຍັງວານນີ້? ວານນີ້ ຕົ້ມໝີ່. ຮະ? ຕົ້ມໝີ່. ຕົ້ມຫອຍ? ຕົ້ມໝີ່. ໂອ້ ຫອຍຫຍັງຫັ້ນນະ? ຕົ້ມຫອຍຈູບ. ຫອຍຈູບມີອີກ? ໂດຍ ຕົ້ມຫອຍ. ແລ້ວມີບ່າວນິວ ບ່າວຍາວ. ໄປ ຫາພີ່ ໃຊ້ເພິ່ນຕິດຫ້ອງນ້ຳໃຫ້ລະບໍ່? ໄປພາໄປເບິ່ງດູ ລາວຊິຕິດຫ້ອງນ້ຳຫ້ອງໃນໃຫ້ຕິ. ເກີບກໍໄມ່ໃສ່ ສາຍຟ້າ. ນີ້ແຫຼະ. ຮະ? ຕິດຫ້ອງນ້ຳໃຫ້ເນາະ. ຕິດແລ້ວຂຶ້ນຝາສອງແຜ່ນບໍ່? ໂດຍ. ນ້ຳໃນນີ້ມີຢູ່ບໍ່? ມີຢູ່. ວ່າງໆກໍຊວນແມ່ສຸກນະ ມາຊັກ ມາຕັກໃສ່ໄວ້ແດ່ເດີ. ໂດຍ. ພາກັນຕັກໃສ່ແດ່. ມື້ຄືນນີ້ນ້ຳເຕັມ ມື້ຄືນນີ້. ນ້ຳເຕັມ ໄດ້ອາບບໍ່? ໂດຍ ອາບມື້ຄືນນີ້. ເກັບອອກແລ້ວໄວ້ຖົງຂີ້ເຫຍື້ອ ຂີ້ເຫຍື້ອ ເວລາສະຫົວອີຫຍັງແລ້ວກໍເກັບຖິ້ມແຫຼະ ກົດໄປຖິ້ມໃສ່ຫັ້ນ ເຈົ້າມັນຊິຕັນທໍ່ນະເຈົ້າ. ນ້ຳອອກແຮງໄດ໋ທໍ່. ເນາະ ເກັບຖິ້ມເບິດໂລດ ໄປຖິ້ມໃສ່ຂີ້ເຫຍື້ອພຸ້ນ ໃຫ້ປິວທົ່ວທີ່. ຖົງຢາລ້າງຫົວ ພຽບ. ທັງຂີ້ເຫຍື້ອກໍມີເລີຍ ມີຄົບເບິດແຫຼະ ສາຍຟ້າປານນີ້ພີ່ນ້ອງເນາະ. ເນາະ ຫ້ອງນ້ຳກໍ ເວົ້າງ່າຍໆກໍຄົບຊຸດນະ. ໃສຄືບໍ່ຖິ້ມໃສ່ຂີ້ເຫຍື້ອພຸ້ນ? ວ່າເປັນຈູດເດ້. ໂອເຄ ຈູດຈຸດນີ້ໄດ້. ຕາມໃຈ. ຕາມໃຈ ຕຽມມັນຕູດແລ້ວວັນນີ້. ຕາມໃຈຊຸເຈົ້າ. ໂອ້ ມ້ຽນຫ້ອງນຳອ້າຍເຈົ້າພຸ້ນ. ມີແຕ່ຂີ້ດິນຍັງຂຶ້ນໄດ້ທາງນີ້ ບຸນທີວີຂີ້ກວາດເຕັມໜ້າເລີຍ. ເອີ ປັດ ປັດນະ ບັດດຽວຈັກໜ້ອຍຊິເອົາລາງວັນໃຫ້. ວ້າ ປັດເຮືອນ. ມ່ວນອອກໄປຫຼິ້ນບຸນບຸນທະວີ. ມ່ວນຊ້ຳ ມ່ວນຊ້ຳ. ໝົດ 30 ເລີຍ ໝົດ 30 ພັນ. ໂດຍ ຜູ້ສາວໃຫ້ແສນໜຶ່ງ. ມ່ວນແລ້ວ ໃຫ້ນ້ອງເພິ່ນໄດ້ໄປຟັງເທດຟັງທຳບໍ? ຕະປູຕະປີເກັບໄວ້ເດີ ຈ່ອຍຢຽບແທງຕີນຕົວເອງ ແຮ່ງບໍ່ມີໃຜມັກໃສ່ເກີບຊ້ຳສາຍຟ້າ. ຂີ້ດິນປາກອງບັກໃຫຍ່ເນາະ. ໃຫຍ່ແລ້ວ ຄັນຊຸເຈົ້າບໍ່ປັດມັນແຮ່ງຊິໃຫຍ່ກວ່ານີ້. ບໍ່ມີອັນຖູພີ່ນ້ອງເນາະ. ປັດອອກໄປທາງນີ້ ເຢັນ ໆ ປັດອອກໄປທາງພີ້ເລີຍໂລດ. ເອີ ສາຍໄຟເດີ ສາຍໄຟຫຼຸດເດີ. ໄປຈັບຄືນແຫຼະສາຍຟ້າເຈົ້າກໍໃຫ້ອ້າຍປັດ. ວ່າ ເອີ ປັດ ປັດ ປັດເຮືອນແລ້ວ ແລ້ວຢ່າໃຫ້ມັນຮົກແບບນີ້ເດີ. ເຮືອນແລ້ວ ແລ້ວປັດທຸກມື້ ມັນມີຂີ້ດິນ ມັນບໍ່ມີແນວຖູ. ເອີ ດຽວຊິຊື້ມາໃຫ້ ຊື້ມາໃຫ້ ຄັນບໍ່ຖູເດີລະວັງ. ບໍ່ມີລົດຖູ. ຮະ? ບໍ່ມີແນວຖູ. ບໍ່ມີແນວຖູ. ຄັນໄດ້ມີແນວຖູ ຄັນອ້າຍຊື້ມາໃຫ້ ຄັນເຈົ້າບໍ່ຖູແຫຼະລະວັງ. ໄອ້ບີລະບອກມື້ອື່ນ. ໄອ້ບີບໍ່ໃຫ້ຊື້ມາໃຫ້. ໂດຍ. ເອີ ໂອເຄ. ເອີ ອາຫານໄອ້ບີລາວຂາຍເຕັມຢູ່ ໄອ້ບີ ບອກເອົາໂຕດີໆເດີມາໃຫ້ຊິເດີ ໂຕຄັກໆຊິ. ລາວຊື້ໄມ້ກ້ານພອຍ ລາວຊື້ໂຕແນວກວາດຂີ້ເຫຍື້ອມາໃຫ້. ຮະ? ໄອ້ບີລາວຊື້ກ້ານພອຍກວາດຂີ້ເຫຍື້ອມາໃຫ້. ລາວຊື້ມາໃຫ້ເລີຍ? ໂດຍ. ເອີ ດີແລ້ວ ດີແລ້ວ. ຊື້ມາໃຫ້ແລ້ວກວາດຢູ່ບໍ່ບາດນີ້? ກວາດຢູ່. ກວາດຢູ່ ກວາດຢູ່ ເທົ່າບໍ່ໄດ້ກວາດ. ກວາດ. ເບິ່ງແມ່ ແຂ້ວເຮົາເລີ່ມເຫຼືອງອອກ ເຫຼືອງອອກນະ. ຖູຢູ່ບໍ່? ເອົາຄວາມຈິງ ຖູຄືບໍ່ໄດ້ຖູ? ມື້ແລງກ່ອນ. ມື້ແລງກ່ອນ. ຖູທຸກມື້ ບໍ່ໄດ້ວ່າແຕ່ມື້ແລງນີ້ຫຳ ຕື່ນນອນມາແລ້ວຖູໂລດ ອ້າຍບອກ. 9 ປີ ບັດແຂ້ວເຫຼືອງແຫຼະ. ຄະແນນຮອດນັ້ນ 40-50 ຄືບໍ່ສ້າງນີ້ ຢ້ານຊິບໍ່ນະ ຜູ້ບໍ່ ບໍ່ມີແຂ້ວຊ້ຳບໍ່ຈັກ. ຢ້ານນັ້ນແຂ້ວເຫ່ຍເບິດບໍ່ຈັກ ສາຍຟ້ານີ້. ຕ້ອງໝັ່ນຖູຮັກສາມັນເດີ. ເອີ ຢ້ານເຈົ້າເອງຫັ້ນດອກ ບັດເຖົ້າມາພຸ້ນວ່າ ໂອ້ຍ ກູຖູແຂ້ວກໍດີແຕ່ນ້ອຍວ່າແລ້ວ ເພິ່ນມາເບິ່ງຄລິບຊຸມອ້າຍນີ້ ເຊື່ອຄວາມອ້າຍພັດໄຊເວົ້າກໍດີ ຖູແຂ້ວແຕ່ນ້ອຍກໍດີແຫຼະ. ຄັນບໍ່ຖູນີ້ແຂ້ວກໍຊິແມງ ແລ້ວກໍມັນຊິມີກິ່ນພ້ອມ ແລ້ວມັນກໍເຫຼືອງພ້ອມ ມີແຕ່ຜົນເສຍ. ຄືນນີ້ນອນກັບແມ່ສຸກບໍ່ຄືນນີ້? ໂດຍ. ເອີ ກິນແລ້ວເຂົ້າ? ກິນແລ້ວ. ກິນກັບຫຍັງ? ກິນກັບຊີ້ນແຫ້ງ. ກິນກັບຊີ້ນແຫ້ງ. ເອີ ເອົາໄປໃສ່ຊື້ມາ ໄອ້ບີຊື້ມານະ. ໂອເຄ ບຸນທະວີປັດເຮືອນພີ່ນ້ອງເນາະ. ໂອເຄ ເອີ ປັດອອກມາ ປັດອອກມາ. ໂອ້ຍ ເປັນຫວັດພີ່ນ້ອງເອີຍ ສັງເດ້ບາດນີ້ເນາະ. ຂີ່ລົດຕາກລົມຫຼາຍ ມື້ຄືນນີ້ກະເມືອຮອດເຮືອນ 9 ໂມງ 10 ໂມງພີ່ນ້ອງເນາະ. ພາກັນອອກເມືອພ້ອມກັນກັບລຸງເຫີມ ບ່າວໄລ ໜາວຈົນສັ່ນພີ່ນ້ອງເນາະ ໜາວຈົນຮອດກະດູກພີ່ນ້ອງເອີຍ. ນີ້ແຫຼະໂຕນັ້ນເນາະ ການໄດ້ຂີ່ລົດເມືອແຕ່ພີ້ຈົນຮອດເຊໂນ. ແລ້ວລະບໍ່? ແລ້ວມານັ່ງພີ້ບາດນີ້. ນັ່ງນີ້ ນັ່ງນີ້ກ່ອນ. ໂອເຄ ນັ່ງລົງ. ໃສ ຮະ ນອນຫຍັງ? ບຸນທະວີເພິ່ນໄປລ້າງມື ລ້າງເທົ້າເພິ່ນ ລະວັງຢຽບເດ້. ຮະ? ນີ້ແຈ້ງຢູ່ບໍ່? ນັ່ງ ໂອເຄ ແຈ້ງຢູ່ເນາະ ໄດ້ຢູ່. ເກືອຢູ່ບໍ່ແມວນີ້? ເກືອມັນກິນນີ້ ກິນນີ້ກໍເກືອ ເກືອແຕ່ອາຫານເພິ່ນນີ້ ເກືອກັບເຂົ້າ ເກືອກັບເຂົ້າມັນ. ມັນກິນບໍ່ເຂົ້າກະ? ກິນ ກິນໃສ່ຊີ້ ກິນໃສ່ຊີ້. ເກືອມັນເດີ ເກືອມັນທຸກມື້. ອາຫານແມວກໍເບິດລະຕິ. ອາຫານຄົນເດ້ສະ? ອາຫານຄົນຍັງ ຍັງຫຍັງຢູ່? ອາຫານຄົນນະ ຍັງມີຫຍັງແດ່? ມີເຂົ້າ ມີແຕ່ເຂົ້າ. ຂອງກິນມີບໍ່? ມີ. ຂະໜົມມີບໍ່? ອ້າວ ພັດບໍ່ຮູ້. ຂະໜົມກິນເຈົ້າເບິດແລ້ວ. ຮະ? ນັ່ງລົງ ນັ່ງລົງ. ອັນຂອງກິນກໍເບິດແລ້ວບໍ່? ໝີ່ເບິດແລ້ວ ໄຂ່ເບິດແລ້ວ. ມີສຸກກໍກິນ ມີໄຂ່ ໄຂ່ກໍເບິດແລ້ວບໍ່? ໄຂ່ ຕົ້ມໄຂ່ກິນ ເອົາເລີຍ ຊິຕົ້ມໄຂ່ ໂອ້ຍ ໄຜ່ໆນີ້ກໍ ຢ່າໄປ. ໂອເຄ ມາ ມາ. ໄດ້ໄປໄກແທ້ນະ. ເອົານັ່ງ ນັ່ງດີໆ ນັ່ງດີໆ. ເອົາ ພີ່ນ້ອງເອີຍເນາະ ເອົາ ເບິດບ່ອນຫຼິ້ນບໍ່? ມາດູແມ່ແຊ່ນີ້ ເບິດບ່ອນຫຼິ້ນ. ເຈັບເດ້ ເບິດບ່ອນຫຼິ້ນບໍ່? ຢ່າຫຍອກມັນ ຫຍອກມັນ ຊິຄຸບກ້ອງອ້າຍ. ມັນຍັງຫຍອກ ກໍຫຍອກມັນ ມັນ. ເອົາ ພີ່ນ້ອງເນາະ ມື້ນີ້ກະເຂົ້າມາເບິ່ງເຮືອນຊານນ້ອງສາຍຟ້ານີ້ແຫຼະ ຄືມີ ຄືວ່າພໍ່ຊ່າງຢູ່ ພີ່ນ້ອງເອີຍ ແຕ່ວ່າເພິ່ນບໍ່ຢູ່ຕິ ເມືອເນາະ. ໂດຍ ເດ້ ບໍ່ເປັນຫຍັງ. ມາພີ້ ມາພີ້ ນາ ສູນກ້ອງຂ້ອຍນີ້ ຂ້ອຍຊິໄດ້ອົບອີ່ຫຼີແຫຼະ. ເອີ ເອີຍ ໂອ້ຍ ຈ້າ ແມວ ໂອ້ ນີ້ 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 ແມວພາໄປຫຼິ້ນ ໄປຫຼິ້ນບຸນຕິ. ບຸນທະວີມາມື້ໃດເກາະ? ມື້ເຊົ້ານີ້ ຫາກໍມາເຊົ້ານີ້. ໂດຍ ມາແຕ່ມື້ຄືນນີ້ ແມ່ນໄປຫາສາວລະບໍ່ຈັກ. ມື້ຄືນນີ້ເຮົາມາວ່າ ເຮົາປະໂທລະສັບຢູ່ບັກຕໍ່ ບັດເຮົາວ່າຊິຂຶ້ນໄປເອົາພໍ່ຊ່າງ ລາວຊິມາໄດ໋. ເຮົາກໍມາປະເລີຍ. ບໍ່ແມ່ນບຸນທະວີ ເຈົ້າບໍ່ເຫັນບໍ່ ຕອນນັ້ນໄປບຸນ? ເຮົາເຫັນໄດ້ເພິ່ນດອກ. ເໝືອນເຫັນສາຍຟ້າຢູ່. ເອີ ເຫັນໄດ້ເພິ່ນດອກ. ຍັງຕົວຕັດໜວດບໍ່? ຮະ? ແທ້ມັນ. ບໍ່ໄດ້ແທ້. ບໍ່ໄດ້ເຫຼືອແຫຼະ ບໍ່ຕົວະ. ໃຊ່ ແທ້ກໍວ່າແທ້ ຊິເປັນປີສາງ. ໃຊ່ ຈັກ ເອີ ຈັກ ບັດຊິວ່າຈັກ ຖາມວ່າໜວດຕົວເອງແທ້ໆ ໃນປາກນີ້ ເພິ່ນວ່າແທ້ບໍ່ວະ? ບໍ່ຈັກ. ມັນຫາກະປຸງ ໂອ້ຍ ເບິ່ງກໍຮູ້ນະ ແທ້ ບໍ່ແທ້ກໍຕັດ. ບໍ່ໄດ້ຕັດ ເຮົາບໍ່ຮູ້ແຫຼະ ເຮົານອນຫຼັບ ນະ. ບໍ່ວ່າດອກ ນອນຫຼັບລຶກປານນັ້ນ ວ່າໝູ່ແທ້ໜວດຕົວເອງນີ້ກໍຍັງບໍ່ຮູ້ສຶກ ວ້າເຮີ້ຍ ຜົມກໍຍາວແຮງອີ່ຫຼີ ຜົມກໍເນາະ. ມັນຍອກເລີຍ ເປັນຫຍັງຄືບໍ່ໄປຕັດ? ຮະ? ມັນໄກ ຮ້ານມັນໄກ ຮ້ານມັນໄກ. ເອີ ເອົາບັດໄປຫຼິ້ນຫັ້ນເດ້ຊະ? ຢູ່ວຽງໄຊຢູ່ພຸ້ນ. ໄປຫຼິ້ນຫັ້ນບໍ່ໄດ້ໄກບໍ່? ຮ້ານໄກມັນບໍ່ມີ. ເອີຍ ໄກ ໄກຊິບໍ່? ແມວ ແມວ ຢ່າ ບໍ່ແມ່ນແນວຫຼິ້ນເຈົ້າໄດ໋ຫະ ຂ້ອຍຕີເຈົ້າໄດ໋. ບໍ່ມີເງິນບໍ່ ຄືວ່າແນວໃດ? ມີເງິນ ເງິນມີຢູ່. ໂດຍ ແຕ່ມັນໄກ. ຕອນໄປຫຼິ້ນນະ ເຮັດແນວໃດຊັ້ນ ຕອນໄປຫຼິ້ນ? ນະ ໝູ່ມາຮັບບໍ່? ໂດຍ. ຕັດຜົມກໍຄືບໍ່ໃຫ້ໝູ່ພາໄປແດ່? ຮະ? ເຂົາບໍ່ໄດ້ໄປ. ເຂົາບໍ່ຢາກໄປ. ໂດຍ. ຄັນມາຮັບໄປຫຼິ້ນແລ້ວໄປ. ແນວນັ້ນ ຕັດຜົມກໍບໍ່ໄດ້ບໍ່ ໝູ່ກໍເນາະ ໝູ່ຜູ້ມີລົດໃຫ້ເພິ່ນພາໄປຕັດນະ. ອ້າຍບໍ່ວ່າງແລ້ວວ່າ ລົດຖີບກໍເພເບິດແລ້ວເນາະ ແນວວ່າລົດຖີບບໍ່ເພພໍໄດ້ ອັນຂີ່ລົດຖີບເບິດຍັງໄປ ຖີບກໍເພໝຸ່ນເບິດແລ້ວ. ໂຫດເນາະໂຕເນາະ. ເອີຍ ບິດຫູນີ້ ຄັນນາຍຄູນີ້ເພິ່ນບິດຫູນີ້ ຄົນບໍ່ຟັງຄວາມນີ້. ເອົາ ດຽວອ້າຍຊິອັນນັ້ນເດີ ເອົາເງິນໄວ້ໃຫ້ ໄປຕັດຜົມເດີ. ໂດຍ. ມື້ອື່ນມາແລ້ວຢ່າເຫັນອີກເດ້. ໂດຍ. ໃຫ້ໄປຕັດໄວ້ ເພາະມີເວລາວ່າງໆເດີ. ໂດຍ. ໂທຫາໝູ່ ໃຫ້ໝູ່ພາໄປ. ໂດຍ. ໄປ ບໍ່ແມ່ນຊິໄປເລີຍໃດ໋. ໂດຍ. ເອົາເງິນໃຫ້ນີ້ ໃຫ້ໄປຕັດຜົມເດີ. ໂດຍ. ໄປສ້າງມາຢືມລົດລະໄປກໍໄດ້. ສ້າງມື້ອື່ນເຊົ້າບໍ່ແລະ ມື້ນີ້ ໄປ ແມ່ນວ່າຊິໄປລະໄປເລີຍໄດ້ ມາຢູ່ນຳນ້ອງຄືເກົ່າໄດ້ ເຫັນວ່າອ້າຍເອົາເງິນໃຫ້ໄດ້ກໍເດີ. ໂດຍ. ອ່ະ ກໍເອົາໃຫ້ ພໍໄດ້ໄປຕັດຜົມ. ໂດຍ. ຊື້ຂະໜົມຂະໜົມ ບັດເຕີມເງິນ. ໂດຍ. ອັນນີ້ກໍເປັນເງິນເຫຼືອທີ່ວ່າ ເອື້ອຍໃຈດີທາງເມືອງໄທແຫຼະ ເພິ່ນຝາກມາຊື້ເຄື່ອງຊື້ຫຍັງໃຫ້ສາຍຟ້າ ກໍຊື້ເຄື່ອງເຮືອນນຳນີ້ແຫຼະເນາະ ແຕ່ເພິ່ນວ່າມັນເຫຼືອ ກໍເລີຍວ່າແບ່ງໃຫ້ສາຍຟ້າແລ້ວມື້ວານນີ້ ແລ້ວກໍຊິໃຫ້ບຸນທະວີນຳເພິ່ນວ່າເນາະ. ເອົາ ມີແຕ່ເຈົ້າກໍນົບມືຂອບບຸນຂອບຄຸນເພິ່ນເດີ. ໂດຍ. ໂດຍ. ຂອບບຸນຂອບຄຸນເດີ ເອື້ອຍໃຫຍ່ໃຈດີ ເອື້ອຍໃຫຍ່ໃຈດີ ທາງຝັ່ງໄທ ທາງຝັ່ງໄທ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ເຈົ້າເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານ ສາທຸ. ສາທຸ. ໄປຊະພີ່ນ້ອງເນາະ ກະຄືຊິປະມານນີ້ແຫຼະ ຄລິບນີ້ກະເນາະ. ທີແລກວ່າຊິມອບໃຫ້ນ້ອງເພິ່ນຕັ້ງແຕ່ມື້ວານມື້ຊືນນີ້ແຫຼະ ແຕ່ວ່າເພິ່ນບໍ່ຢູ່ພີ່ນ້ອງເອີຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ມີແຕ່ວ່າສຳລັບຄລິບນີ້ກະ ນ້ອງບ່າວໄຊກະຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເນາະ. ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ ທີ່ເຂົ້າມາໃຫ້ກຳລັງໃຈນ້ອງບ່າວໄຊ ແລະ ເປັນກຳລັງໃຈມາໃຫ້ມາໂດຍຕະຫຼອດພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍ ເຮັງໆ ລວຍໆ ຕະຫຼອດປີຕະຫຼອດໄປ ທີ່ເຂົ້າມາເບິ່ງມາຊົມພີ່ນ້ອງຕະຫຼອດມາເນາະ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ມາ ມາອ້າຍ.